ເອົາ ຈັບຊ່ອຍກັນ ຊ່ອຍກັນ. ຊ່ວຍ ຊ່ວຍ ຊ່ວຍ. ມາຈັບລາວແດ່ເອື້ອຍ. ໄປ ອຶບ ອຶບ ຍັງບໍ່ທັນເບິດຊ້ຳພີ່ນ້ອງເອີຍ ແຕ່ວ່າມັນບໍ່ໄຫຼ ແລ້ວກະສຸກນິໄສແລ້ວບາດນີ້ ເພາະວ່າມັນຈະເປັນເລືອດກ້າມໃນຕອນນັ້ນພຸ້ນ. ດຽວນີ້ຈັກໜ້ອຍຈັ່ງກິນເດີ ຈັກໜ້ອຍຈະກິນເຂົ້າກັນມາ ກິນໝາກໄມ້ຈັ່ງກິນກໍໄດ້ ອັນນ່າ ນີ້ຢ່າງລະເມັດເດີ ກິນນຳພາທາງປະຕູລາວໄປກວດ ແລ້ວກໍເຮົາຮູ້ຜົນກວດນຳກັນ ແລ້ວກໍເປັນທີ່ ເພິ່ນຊິວ່າກໍໂລກຄົນລວຍເນາະ ເພິ່ນຊິວ່າກໍ ເພາະວ່າມັນກ່ຽວກັບຫົວໃຈ ໂຕນີ້ກໍສຳຄັນນະພີ່ນ້ອງ. ຖ້າວ່າເປັນໄປໄດ້ກໍພາລາວໄປດ່ວນ ດ່ວນເທົ່າໃດຍັງດ່ວນ ເພາະວ່າ ເປັນຈັ່ງໃດປະຕູ ໂອເຄຢູ່ເນາະ? ແຕ່ວ່າທາງນ້ອງລັງພີ່ນ້ອງເອີຍ ເມົາໜັກແລ້ວ ບໍ່ໄຫວແລ້ວນ້ອງລັງເນາະ. ໂອ້ຍ ພີ່ນ້ອງເອີຍ ໂອເຄ ໄປ ຮອດລະ ມີແຕ່ວ່າລົງໄປພູດຄຸຍແຫຼະ ວ່າກັນ. ໄປ ລົງມາ ໂອເຄ ເອົາຜ້າຫົ່ມກ່ອນລະ ຜ້າຫົ່ມ ເອົາຜ້າຫົ່ມກ່ອນເດີ. ພຸ້ນລະນ້ອງລັງ ໃສນ້ອງທິງ ຄືວ່າຂີ່ລົດມາແຕ່ເຫິງຍັງບໍ່ຮອດຢູ່. ຮະ? ເອົາແລ້ວ ບໍ່ໄຫວແລ້ວ ນ້ອງລັງ ນຶກວ່າເພິ່ນຊິໄປລົດໄປລາງ ນຶກວ່າຊິບໍ່ແພ້ຕິ. ໂອ້ຍ ແພ້ລົດແພ້ລາງ ໂອ້ຍ. ເພາະວ່ານ້ຳເກືອນີ້ເຮົາມາຖອດເອົາເອງພີ່ນ້ອງເນາະ. ດຽວໃຫ້ທາງວ່າບຸນຄົງຖອດໃຫ້ ເພາະວ່າເຮືອນລາວຢູ່ໃກ້ຢູ່. ເນາະ ເອົາລະພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ໃຊ້ອັນ ກົດໄດ້ບໍ່? ເອົາທິງຍັງບໍ່ມາຢູ່ບໍ່ ທິງນະ? ລັງ ມາພີ້ ມາພີ້. ລູກຊາຍນະ ເອີ້ນມາ ມາຈະມາເອົາພໍ່ມາ. ໄດ້ໄປເອີ້ນຜົວຍັງແດ່. ໄດ້ກໍໄດ້ ດຽວເດີ ແປັບໜຶ່ງເດີ ບໍ່ພາລົງມາ ໃຫ້ນ້ອງເພິ່ນມາກ່ອນ. ລັງບໍ່ໄຫວແລ້ວບໍ່? ຊິບໍ່ໃຫ້ລາວໄປລອກຕິ. ມາລະ ມາແກະເອົາອັນນີ້ ແຕ່ແລກ ແກະແລ້ວຍົກຂຶ້ນ. ແກະເອົາ ແກະເອົາ ບໍ່ ມັນແກະແລ້ວເຈົ້າຈະຍົກຂຶ້ນ. ແລ່ນເລີຍ ແລ່ນເລີຍ. ໄດ້ບໍ່? ເພື່ອມັດບໍ່ໄດ້ຄ່ອຍແໜ້ນປານໃດນະ. ລະວັງ ຫາກກະປະມານເລີຍເຄິ່ງໜ້ອຍໜຶ່ງເນາະ ເກືອກະ ນະ. ໄປລົງມາ ເຈົ້າຍ່າງໄປພຸ້ນ ແລ້ວໄປປິດປະຕູໃຫ້ເຮົາແດ່ ໄປຟັງນະ ໄປ. ໄປ ຢາກກິນອັນນະ ຊ່ວງເນາະ ບໍ່ໄຫວແລ້ວ. ກະຍັງໄຄຢູ່ ໄປຂຶ້ນເຮົາ ຈັບພໍ່ແດ່ລະ ຈັບອັນນັ້ນລາວແດ່ ຈັກໜ້ອຍລາວລົ້ມແລ້ວ. ຂຶ້ນໄປທາງໃດ? ທາງໃດ? ໄປເຮົາ. ໄດ້ລັງ ນີ້ແຫຼະ ບືນນີ້ກໍໄດ້ດອກ ແຕ່ວ່າຄ່ອຍຫັ້ນລະເນາະ ມັນອັນນັ້ນ. ອຶບ ນ້ຳກໍໄຫຼພີ່ນ້ອງ. ໂອ້ຍ ຫາຍາກເລີຍ. ເອົາ ຈັບຊ່ອຍກັນ ຊ່ອຍກັນ. ຊ່ວຍ ຊ່ວຍ ຊ່ວຍ. ມາຈັບລາວແດ່ເອື້ອຍ. ໄປ ອຶບ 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 ມາ. ໄປເຂົ້າໄປໃນໝ່ອງເຂົ້າສານລົດ ແລ້ວກໍມັດສະໂລມມາຢູ່ເທິງ. ເອົາເກີບນະ ບົດເກີບກໍບໍ່ໄດ້ບາດນີ້ ລະວັງເດ້ ໃຫ້ລາວນອນໝ່ອງເກົ່າລາວຫັ້ນແຫຼະ. ນີ້ສັກສະໂລມມັນປາງກິນເນາະ ມາຮອດ. ມັດສະໂລມ. ມັດໃສ່ຫັ້ນລະ ມັດສະໂລມໃສ່ຫັ້ນລະ. ໂອເຄ ເອົາ ໄປ ບັດນີ້ອອກມາພີ້ລະເຈົ້ານະ ອອກມາພີ້. ເຮີ້ຍ ທິງຍັງບໍ່ມາບໍ່? ຍັງບໍ່ຮອດບໍ່? ເປີດວ່າສະໂລມເກ ອ້າຍເກ. ເປີດ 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 ເປີດແລ້ວບໍ່? ຍັງເດ້ ຍັງບໍ່ໄດ້ເປີດບໍ່? ເພາະວ່າປິດໄວ້ກ່ອນ. ເລື່ອນໆ ຫຼາຍໆ ຄືນ ໄດ້ຢູ່ແລ້ວ ເປີດນັ້ນຊິ. ຕ້ອງບີບກ່ອນນະ. ບີບແບບໃດ? ບີບຕົວນີ້ບໍ່? ບໍ່ ເຮົາບີບ ເຮົາອັດຕົວນັ້ນ ແລ້ວເຮົາບີບຢູ່ລຸ່ມ ໃຫ້ເລືອດມັນເຂົ້າກັນ. ບໍ່ເຄີຍເຮັດຈັກເທື່ອເດ້ນີ້ນະ. ເອົາ ຕະກີ້ວ່າໃຫ້ມັນໄຫຼມາເລີຍ ໃຜປິດອັນນີ້ນະ? ປິດແລ້ວຢູ່ລົດ ເພາະວ່າຄັນເຮົາໄປປິດ ມັນກະເລືອດມັນຊິໄຫຼນະ. ເຮັດຕົວເທິງໜີບໄວ້ບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ໜີບ. ເຮົາເຮັດແລ້ວ. ໃຊ່ ອ່ະ ໃຫ້ມັນຄົງກໍໄດ້ ເພາະວ່າລາວເຄີຍອັນນີ້. ສູດຂຶ້ນໃຫ້ມັນໄຫຼສຸດກ່ອນ ສູດລໍ້ມັນຈຸດໃຫ້ມັນຍານກ່ອນ. ນີ້ໃຫ້ມັນກ່ອນ. ໃຊ່ ເຮັດແນວໃດ? ຫຼືວ່າເລືອດແຫ້ງ ເລືອດຕັນມາຈັກ. ເລືອດຕັນແລ້ວ. ແລ້ວເລືອດແຫ້ງແລ້ວມັນຕັນຈັກ. ເລືອດກ້ອນບໍ່ຈັກຕິ. ໂອ້ຍ ມັນເຖິງບໍ່? ໄດ້ບໍ່? ເພາະຢ້ານເລືອດມັນກ້າມ ດຽວມັນຕັນເຂັມເດ້. ໂອ້ຍ ໄດ້ບໍ່? ແປງນະ ອັນນີ້ກ່ອນ ນ້ຳເກືອຕົວນີ້ກ່ອນ. ມັນສູງໆ ໄປ. ໄດ້ຢູ່ບໍ່? ໄດ້ຢູ່ບໍ່? ຄືວ່າ ເອົາ ດຽວແກ້ຕົວນີ້ກ່ອນພີ່ນ້ອງເອີຍເນາະ ກຳລັງອັນນີ້ຢູ່. ເປີດແລ້ວບໍ່? ເປີດແລ້ວ. ເດ້ ຄືຢາດລົງຢູ່ຫັ້ນນະ. ຢາດບໍ່? ເປີດແລ້ວ. ເພາະວ່າເຮົາປະດົນເດ້. ມີຫຍັງ? ເຈາະເຂົ້າໂດແມ່ນ ເນາະ ພີ່ນ້ອງ ເຈາະບີນ້ຳເກືອແມ່ນ. ນ້ຳເກືອຊື່ໆ ນະ ອັນນີ້ນະ. ແມ່ນ ເປັນໄດ້ ໄດ້ຢູ່ບໍ່? ບໍ່ໄດ້ເລີຍເນາະ. ຕາຍ ເພາະວ່າເຮົາປະດົນແລ້ວ. ບໍ່ ຕອນທີແລກນຶກວ່າໃສ່ປ່ອຍມາເລີຍ ດອກປິດໄວ້ເນາະ. ໂດຍ ຄັນໃສ່ມາເລີຍກໍໄດ້ຢູ່. ໃສ່ມາເລີຍພັດເລືອດມັນອອກ. ແມ່ນບໍ່? ແຕ່ວ່າມັນຕ່ຳເດ້ ລົດເຮົາມັນຕ່ຳ. ມັນຕິດກັນກັບລາວ ເຮົາເຮັດເລືອດມັນອອກແບບນີ້ແລ້ວ ເຮົາກໍເລີຍ ເຮັດແນວໃດຊັ້ນ ມັນບໍ່ໄຫຼແລ້ວກໍມີແຕ່ຖອດອອກຫັ້ນລະ. ໂດຍ ມັນກໍເປັນນ້ຳເກືອອັນທຳມະດາຊື່ໆ. ເຮັດແນວໃດ ຄັນວ່າຊິໄລ່ເຈາະໃໝ່ ເຮົາບັດບໍ່ເຄີຍເຈາະບໍ່ເປັນເນາະ. ໂດຍ ມັນບັດຍາກເດ້ພີ່ນ້ອງ. ເຈາະໄດ້ຢູ່ ບໍ່ມີເຂັມນີ້. ເຈາະໄດ້ຢູ່ ເຮົາກໍໄດ້ຢູ່ ເພາະວ່າເຮົາກໍຮຽນຢູ່. ຢ່າລະ ມີແຕ່ວ່າຖອດອອກຊະ ຖອດອອກໃຫ້ລາວຊະ. ມັນນ້ຳເກືອຊື່ໆ ດອກ ມັນບໍ່ໄຫຼເດ້. ເນາະ. ອັດນ້ຳລົມມັນ. ບໍ່ໄດ້ແຫຼະ. ໄປ ບາດນີ້ຕົວແທນ ຕົວແທນລູກເຕົ້າ ດຽວບໍ່ຊຽງຊິແນະນຳຢາ ທາງນ້ອງນີ້ເບິ່ງນຳກັນເດີລະເດີ ກັບອັນທາງນ້ອງຮັງ ນ້ອງລັງນະ ຢູ່ທາງໃດລະ ເນາະ ມີແຕ່ປົດແລ້ວ ປົດເລີຍໂລດ ຍັງໜ້ອຍດຽວເນາະ ຢ່າລະ ມັນບໍ່ເປັນຫຍັງດອກ ປົດໂລດ ປົດແລ້ວກໍເອົາໄປໂຍນໄວ້ ໃຫ້ລາວມາກິນຢາພີ້ແຫຼະບາດນີ້ ມີແຮງຢູ່ດອກ ໃສ່ອັນນັ້ນກ່ອນ ມືກ່ອນ ຍັງບໍ່ທັນເບິດຊ້ຳພີ່ນ້ອງເອີຍ ແຕ່ວ່າມັນບໍ່ໄຫຼ ແລ້ວກະສຸກນິໄສແລ້ວບາດນີ້ ເພາະວ່າມັນຈະເປັນເລືອດກ້າມໃນຕົວນັ້ນພຸ້ນ. ເນາະ ເຮົາກໍພໍແກ້ໄຂຢູ່ ແຕ່ວ່າເປັນກໍບໍ່ເປັນປານໃດ ແຕ່ວ່າເຮົາ ຕອນນັ້ນເຂົ້າວຽກເກັບກູ້ລະເບີດກະເປັນແພດນີ້ແຫຼະ ແພດສະໜາມ. ເອົາ ແປັບໜຶ່ງເນາະ ພໍແກ້ໄຂ. ມັນບໍ່ໄຫຼລະ ຖອດເອົາໃຫ້ລາວໂລດລະ. ໂດຍ ນັ້ນແຫຼະ ມີແຕ່ຖອດແລ້ວເນາະ ຈຳເປັນແລ້ວ. ແກະເປເຕີເອົານີ້ກໍຖອດເອົາແລ້ວເນາະ ແນະນຳໃຫ້ລາວກິນຢາ ພັກຜ່ອນເນາະ ບໍ່ເຮັດວຽກໜັກ ກະໃຫ້ເຮັດຢູ່ ແຕ່ວ່າບໍ່ເຮັດໜັກ ເພາະເຮົາຮູ້ເບື້ອງຕົ້ນນີ້ແລ້ວວ່າໂລກໂຕນີ້ນີ້ມັນກ່ຽວກັບວຽກໜັກນຳບໍ່ໄດ້. ແຕ່ເກົ່າກໍເຮົາບໍ່ໄດ້ເຮັດວຽກໜັກຫັ້ນນະ ຂ້ອຍຢູ່ ເຮົາຊ່ອຍຈັ່ງໃດຮອດເລີຍ ແລ້ວກໍ ສົງໄສເຈົ້າຍົກມືເຮັດມ້າງເຮືອນມື້ນັ້ນນະເນາະ ແລ້ວມັນໜັກມາເລີຍ. ຕັດໄມ້ຄ້ອນນະ. ບອກເຮົາຢູ່ທຳມະດາແຫຼະ ນອນແຫຼະ ກໍເປັນຫຍັງ. ແລ້ວເຮົາໄປອາຍໝູ່ອີກ ທີມງານມາແລ້ວ ມື້ໃດກໍມີແຕ່ນອນເທົ່ານັ້ນ. ອາຍ. ເອົາ ຖອດອັນຕົວນີ້ອອກກ່ອນພີ່ນ້ອງເອີຍນະ. ເປັນຫຍັງເຮົາເຈັບເດ້. ແບບວ່າຄວາມ ເອົາເລີຍ ຄວາມຄິດເພິ່ນແບບວ່າ ຢ້ານທີມງານມາແລ້ວ ເພິ່ນຄິດວ່າບໍ່ໄດ້ເຮັດຫຍັງນະ. ຢ້ານວ່າແບບລາວນອນຢູ່ຊື່ ໆ ແມ່ນ ຢ້ານວ່າລາວນອນຢູ່ຊື່ໆ ກໍໄດ້ເປັນແບບວ່າຢ້ານລາວແບບເບິ່ງບໍ່ດີບໍ່ງາມ ປະມານນີ້ເນາະ. ກໍເລີຍຊ່ອຍວຽກ. ອີກຕົວໜຶ່ງລະ ອີກຕົວໃຫຍ່ໆນະ ແບບດຽວກັນແຫຼະ ເອົາມາໂລດ ຕົວນີ້ກໍເອົາມາໂລດ ເອົາໄວ້ນີ້ລະ ແລ້ວໄປເອົາຕົວໃຫຍ່ນັ້ນມາອີກ ມາອີກອັນໜຶ່ງ ຕິດພັດເຕັບລາວໄວ້ບາດນີ້ເນາະ. ໂອເຄເນາະ ໄດ້ປົດນ້ຳເກືອຮຽບຮ້ອຍ ດຽວບໍ່ຊຽງຊິເພີ່ມເຕີມແນະນຳ ເປັນແນວໃດຊະພີ່ນ້ອງເອີຍ ມີແຕ່ວ່າ ໃສ່ບໍ່ເບິດຊ້ຳເນາະ ນ້ຳເກືອກໍມາລົດ ຂັບມານຳລົດ ບັດມັນກ້ອນເນາະ ພໍ່ຕູ້ເນາະ. ໂດຍ ແຕ່ວ່າເຈົ້າເມື່ອຍຢູ່ບໍ່ດຽວນີ້ນະ? ເມື່ອຍຢູ່ ເມື່ອຍຢູ່ເນາະ ລາວບໍ່ໄດ້ກິນເຂົ້າສາມມື້ແລ້ວ. ຖາມວ່າຊິແວະຊື້ກັບເຂົ້າໃຫ້ ບໍ່ກິນ ບໍ່ຢາກລາວວ່າ. ມີແຕ່ບໍ່ຊຽງຊື້ມາ ຈຳເປັນແລ້ວກໍເລີຍອັນນ່າ ຊື້ໝາກໄມ້ມາໃຫ້ລາວພີ່ນ້ອງ ເຫັນແລ້ວ ກໍຊິໄດ້ຢູ່ມັ້ງເນາະ. ໃຫ້ລາວກິນເບິ່ງ ເພິ່ນໝໍເພິ່ນຕັດ ລຸກມັງຢູ່ ມາຮຽບຮ້ອຍເນາະ. ເອົາແກະໃຫ້ພໍ່ຢູ່ລະ ແກະໃຫ້ເຈົ້າ ແກະໃຫ້ລາວກິນຢູ່. ນ້ອງລັງເມົາລົດ ຕັ້ງຢູ່ບໍ່ໄຫວລະ ພໍດີກິນສົ້ມຫັ້ນນະ ລັງ ລົມໝາກສົ້ມເດ້. ເອົາ ເຊົາ ຫາຍ ເອົາກິນໂລດນະ ກິນໃຫ້ມັນ ແກະອີກໂລດ ດົມ ແກະກິນເນື້ອມັນຫະ ໄດ້ຢູ່ດອກ. ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ຖືວ່າມື້ນີ້ໄປນຳແພດນຳໝໍຕັ້ງແຕ່ເຊົ້າເລີຍມື້ນີ້ ຈົບຈາກພະລັກເນາະ ດຽວຍິງມາພີ້ອີກ. ເອົາ ໄດ້ກິນສົ້ມກ່ອນເນາະ. ອັນນີ້ໃບປະລິນຍານີ້ເດີ ນີ້ພີ່ນ້ອງເອີຍ ໃບກວດຢູ່ນີ້ແຫຼະ. ລາຍລະອຽດນີ້ເຮົາແຈ້ງໄປແລ້ວໃນຄລິບນັ້ນ ກໍມີແຕ່ວ່າເພີ່ມເຕີມກໍກ່ຽວກັບໂລກຫົວໃຈ ຫົວໃຈແບບວ່າ ຖ້າວ່າເປັນໄປໄດ້ນີ້ ມັນເລີ່ມ ອາການເລີ່ມ ຖ້າວ່າມີເງິນນີ້ແມ່ນໄປຮັກສານີ້ດ່ວນເລີຍ ເພາະວ່າຊີບພະຈອນລາວນະມັນຂຶ້ນໆລົງໆ. ໂຕນີ້ນະ ຖ້າວ່າບູບມາບາດດຽວນີ້ແມ່ນປຶກເລີຍ ເປັນຫົວໃຈວາຍ ຫົວໃຈວາຍ ແບບວ່າມັນຂຶ້ນໆລົງໆຫຼາຍເດ້. ເປັນຈັ່ງໃດປະຕູ ແຊບບໍ່? ໄດ້ຢູ່ເນາະ. ອັນນັ້ນເຈົ້າບໍ່ກິນເຂົ້າ ເຈົ້າກໍກິນອັນນີ້ເດີ. ກິນນົມ ກິນນົມໄວຕາມິວນີ້ກິນໄດ້ຢູ່ບໍ່? ໄດ້ເບິດຫັ້ນແຫຼະ. ກິນບໍ່ໄດ້ ນົມກິນບໍ່ໄດ້ ຢູ່ປ່ອງໜຶ່ງສອງມື້. ຢູ່ທີ່ວ່າລາວຊິກິນໄດ້ບໍ່ແຄ່ນັ້ນນະ. ໂຕແນະນຳຢາທາງນອກເພິ່ນນັ້ນເດີ ໃຫ້ເພິ່ນກິນນັ້ນເດີ ບ່າວຊຽງເດີ. ອ່ານໜັງສືອອກຢູ່ແລ້ວວ່າລະ. ບໍ່ມີໃຜອອກ. ອາທິງເດ້ ອາທິງໄດ້ບໍ່? ລູກລາວວ່າແຕ່ລະຄົນບໍ່ໄດ້ຮຽນໜັງສືຊ້ຳເນາະ. ບໍ່ໄດ້ຮຽນໝົດ. ບອກວ່າ ໂອ້ ມື້ນີ້ 2 ແມັດ 3 ແມັດເດີ ຫົວໜ້າເຂົາ. ມັນບໍ່ແມ່ນຢ່າງດຽວຫັ້ນນະ ກໍ່ມັນນີ້ ຫຼາຍ ເພາະວ່າມັນຢາບຳລຸງນຳແດ່ເນາະ. ກິນຂັ້ນຕອນຫຼາຍ ຫຼາຍ. ເອົາຊະເນາະ ດຽວເບິ່ງນຳກັນ ແລະ ຄັນວ່າທີມງານໃຜມາກໍຖາມລາວເບິ່ງເດີ. ໂດຍໆ. ຄັນວ່າເຂົາມາຕອນເຊົ້າກໍຖາມລາວວ່າກິນແລ້ວບໍ່ຢາ ຄັນວ່ານັ້ນກໍແນະນຳເອົາໃຫ້ລາວກິນນຳເນາະ. ໂດຍ. ຊ່ອຍກັນແດ່ ຄັນວ່າ ເພາະວ່າຄອບຄົວເຂົາເຈົ້າບໍ່ໄດ້ອັນນີ້ນະ ພີ່ນ້ອງ ບໍ່ໄດ້ໃຫ້ຊື້. ເມົາໂດດກິນບໍ່ໄດ້ເລີຍຈັ່ງນະ. ດຽວນີ້ຈັກໜ້ອຍຈັ່ງກິນເດີ. ຈັກໜ້ອຍເຈົ້າກິນເຂົ້າ ຄັນວ່າກິນໝາກໄມ້ຈັ່ງກິນກໍໄດ້ ອັນນ່າ ນີ້ຢ່າງລະເມັດເດີ. ກິນໂຕນີ້ກ່ອນ ແລ້ວໂຕນີ້ຈັ່ງເກັບໄວ້ ກິນໂຕນີ້ເບິດແລ້ວຈັ່ງເອົາໂຕນີ້ເດີຫຼານເດີ. ອັນນີ້ໄວ້ນີ້ກ່ອນ. ເອົາໄມ້ມາ ເອົາມາ ເອົາໄມ້ມາກ່ອນກໍໄດ້. ໂຕນີ້ກໍຄືກັນ ຢ່າງລະສອງ ອັນນີ້ຢ່າງລະສອງເມັດ. ອັນນີ້ຢ່າງ ຢ່າງລະເມັດ ເນາະ ພີ່ນ້ອງເນາະ. ບໍ່ແມ່ນ ບໍ່ແມ່ນ. ເຊົ້າແລງເດີ ເຊົ້າແລງຢ່າງລະເມັດ. ເຊົ້າລະເມັດ ກ່ອນອາຫານ ໂຕນີ້ແຫຼະ. ໂຕນີ້ສອງເມັດ. ໂຕນີ້ກໍສອງເມັດ ກ່ອນອາຫານຄືກັນ ເຊົ້າແລງ. ກິນນຳກັນເລີຍແຫຼະ. ແມ່ນ ກິນພ້ອມກັນຫັ້ນແຫຼະ. ໂຕນີ້ຈະເປັນຢາຫຍັງລະພີ່ນ້ອງ ແຕ່ວ່າເຮົາກໍກິນຕາມເພິ່ນຈັດມາບອກຫັ້ນແຫຼະ. ນີ້ກໍກ່ອນ ຫຼັງອາຫານໂຕນີ້. ມັນຊິມີຫຼັງອາຫານ ກ່ອນອາຫານ ມັນຊິງົງໂຕນີ້ແຫຼະ. ນັ້ນແຫຼະ. ເພາະວ່າເຫັນວ່າເພິ່ນແຍກໄວ້ໃນຖົງໂຕນີ້ເດີ. ໃນຖົງນ້ອຍໂຕນີ້ນີ້ຫຼັງອາຫານ. ອັນນີ້ກໍກິນນຳກັນເລີຍ. ບໍ່ ເຈົ້າກິນອັນນີ້ນັ້ນ ກິນເຂົ້າ ກິນຢາກ່ອນແລ້ວຈັ່ງກິນເຂົ້າ. Cái này cha đòi, cái cha nguội là hao nhong kín là cha đòi. ໂຕນີ້ນະຫຼັງ ໂຕນີ້ນະ. Cái này ແມ່ນໃຫ້ cha đòi ເຈີໃຫ້ງວດ. ມັນຊິມີ ເພາະວ່າ ຢູ່ໃນນີ້ແຫຼະ. ມັນຍາກພຸ້ນນະ ລາວບໍ່ມີຄົນຮຽນໜັງສືເນາະ ລົດ. ໂອ້ຍ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ມັນຕ້ອງໃຫ້ນ້ອງເພິ່ນອັດໄວ້ນຳເດ້ ພໍ່ຊຽງເອີຍ. ຮະ? ເອົາໂທລະສັບມາອັດໄວ້ ອັນຫຼັງ ເອົາໂທລະສັບມາອັດໄວ້ລູກຫຼ້າ. ເອົາ ຄັນບໍ່ອັດໄວ້ ໂຕບອກພໍ່ໂຕບໍ່ໄດ້ນະ. ໂດຍ ອັດໄວ້ໂລດ. ມັນຈັ່ງ ຄັນອ່ານໜັງສືບໍ່ເປັນລະມີທາງດຽວນັ້ນ. ບໍ່ອັດ ດຽວຂ້ອຍອັດກໍໄດ້ ຄັນວ່ານັ້ນກໍເອົາໄວ້ກ່ອນກໍໄດ້ ດຽວຊິແນະນຳເພີ່ມເຕີມນະ. ແມ່ນວ່າຄັນທີມງານໃຜເຂົ້າມາແຕ່ເຊົ້າກໍແນະນຳໃຫ້ລາວກິນຊະ. ຄັນວ່າທາງຄອບຄົວເພິ່ນບໍ່ນັ້ນກໍມັນບໍ່ຍາກດອກ. ໂດຍ ຄັນວ່ານັ້ນມັນບໍ່ຍາກດອກ ຄັນວ່ານັ້ນເຮົາເອົາໂທລະສັບອັດໄວ້ແຫຼະ ໃຫ້ເພິ່ນເບິ່ງຕາມນັ້ນແຫຼະ ມັນໄດ້. ຊັ້ນໄດ້ງົມເທົ່າ. ດຽວໃຫ້ທາງນ້ອງບ່າວບຸນຄົງກໍໄດ້ ແນະນຳເປັນພາສາລາວ ມັນຊິງ່າຍກວ່າ. ຂໍອະນຸຍາດເດີ ອີກເທື່ອໜຶ່ງ. ໂດຍ ເພາະວ່າອັນນີ້ແຫຼະພີ່ນ້ອງເອີຍ ກໍເບິດເທົ່ານີ້ແຫຼະ. ໂດຍ ໂດຍ ສະບາຍດີ ສະບາຍດີ. ເອົາໂຕນີ້ເປັນຫຼັງອາຫານໂຕນີ້ ບ່າວບຸນຄົງ ແລະໂຕນີ້ນີ້ ກ່ອງນີ້ແຫຼະ ຢູ່ໃນນີ້ນັ້ນ ກິນກ່ອນ ກ່ອນອາຫານ ກ່ອນອາຫານໂຕນີ້. ມັນມີຢູ່ບໍ່ ໂຕນີ້ເປັນ ຈຳໄວ້ ກ່ອງໂຕໃຫຍ່ນີ້ກ່ອນອາຫານ. ໂຕໃນແມ່ນຈ່າຍຫວັງເນາະ ຢອດຈະເອົານີ້ຫຳ. ອັນນີ້ຢາບຳລຸງວິຕາມິນໂຕນີ້ ສະເພາະຊຸດໃນຫຳ. ແຕ່ວ່າກະໃນແມ່ນເມື່ອໃຫ້ຈ່າດອຍ ແກໃຫ້ຈ່າເຮົານະແອນຫຳ. ໃນບໍ່? ອັນນີ້ກິນລະມື້ລະຂວດກໍໄດ້ ອັນນີ້ນະ. ໃນແມ່ນມື້ລະເມັດ. ມື້ລະເມັດ. ເຊົ້າ ເຊົ້າເຢັນ ເຊົ້າ ເຊົ້າກະແລງ. ທ່ຽງບໍ່ໄດ້ກິນເດີ ຕອນທ່ຽງຕອນຈ່າ ຈ່າຕອນເຊົ້າກັບຕອນແລງ ມື້ລະເມັດ. ຈ່າດອຍກ່ອນອາຫານ ຫຼັງອາຫານນີ້ເນາະ ຫຼັງອາຫານ. ຈ່າດອຍໄວ້ນະ ຈ່າເຮົາ ເຮັດເປັນຖົງເລີຍນີ້ ເປັນລະຖົງຫັ້ນນະ ເຮົາແຍກໄວ້ຢູ່ແລ້ວ. ແນ່ ເຈີນແຍກ ເຈີນໃນຄືກັນແຍກນະ ຢາບຳລຸງຫົວໃຈ ແນ່ ລະເມັດ ລະເມັດແຍກແນ່ຫຳ. ຕອນເຊົ້າ ຕອນແລງ ຕອນເຊົ້າຕອນແລງນີ້ເນາະ. ໃນງວດ ເອົ້າ ຈ່າດອຍໄວ້ນະ ກໍຈ່າດອຍໄວ້ນະ. ເພິ່ນບໍ່ຢາກກິນເຂົ້າ ຢາກໃຫ້ກິນຢາ ກິນເຂົ້າກ່ອນ. ບໍ່ ມັນຕ້ອງກິນແຫຼະປະຕູເອີຍ ກິນກ່ອນໜ້ອຍໜຶ່ງກໍໄດ້. ກິນບໍ່ໄດ້ເດ້ ກິນຢ່າງໜ້ອຍກໍສາມສີ່ຄຳຊະເນາະ ພໍໃຫ້ມັນເປັນພິທີ ພໍໄດ້ກິນເຂົ້າຫັ້ນ ແຫຼະ. ໂຕນີ້ມັນຢູ່ຈ່າດອຍແທ້ນະ ຈ່າຍອງເລີຍນະ. ຈ່າກັນໃຫ້ໄວ້ ຈ່າກັນ ເບິ່ງໄດ້ ກິນໂຕນີ້ກ່ອນ. ກິນໄດ້ ຄັນກິນໂຕນີ້ກ່ອນ ກິນໄດ້ຕອນນີ້ນະ. ເພິ່ນຍັງບໍ່ໄດ້ກິນເຂົ້າ ກິນໂຕນີ້ກ່ອນກໍໄດ້. ກິນໂຕນີ້ກ່ອນກໍໄດ້. ສອງເມັດເນາະ ແນ່ເນາະ ບາດເມັດແນ່ເຮົາ. ແກະເອົາເລີຍລະ ກະດັກ ກິນນັ້ນແຫຼະ. ອັນນີ້ກ່ອນອາຫານ ກ່ອນອາຫານ ໂຕລະສອງເມັດບໍ່? ແກະອອກມາພ້ອມກັນໂລດນີ້ ໂຕນີ້ກໍແມ່ນເບິດຫັ້ນແຫຼະ. ແນວລະສອງເມັດ. ບໍ່ສະບາຍ ເພິ່ນວ່າເປັນຫຍັງບໍ່ຊຽງ? ເປັນກ່ຽວກັບໂລກຫົວໃຈ ເພິ່ນຊິວ່າ ຍັງບໍ່ທັນຮູ້ ໃກ້ແລ້ວ. ຖ້າວ່ານັ້ນກໍຟ້າວໄປຮັກສາ ຖ້າວ່າເປັນໜັກກວ່ານີ້ແມ່ນຮັກສາກໍແມ່ນຍາກ. ແທ້ຈິງນີ້ແພດເພິ່ນວ່າຢາກໃຫ້ຍິງລົງໄປໂຮງໝໍແຂວງເລີຍໄດ໋. ເພາະວ່າຊີບພະຈອນລາວອັນນັ້ນມັນຕົກລົງຫຼາຍ ເກືອບ 30 ພຸ້ນ ຕົກລົງຫຼາຍແຮງ. ນີ້ນະ ຕົວໃນບາດແມັດ ກໍເລີຍວ່າເລື່ອງປັດໄຈນະ ແຕ່ນີ້ກໍເງິນລາວຍັງບໍ່ພໍຄັບ. ເງິນອອກຊ່ອຍລາວລ້ານຫ້າ. ຢາດຽວໝົດ ເບິດເທົ່າໃດຄ່າໝໍນະ? ເບິດ 3 ລ້ານ 3 ລ້ານ 5 ແສນ. ຕົວນີ້ກໍຄືກັນເນາະ. ເງິນລາວບໍ່ພໍ. ກໍເລີຍຊ່ອຍລາວລ້ານຫ້າລົງໄປ. ຂຽນຊອງ ເລກຊອງນະ ເຊົ້າແລງເດີ ກິນກ່ອນອາຫານ. ມານຳ ແມ່ນ ງວຍ ມາບາດ ມານຳ ບາດ ເອີ ຢຳ ຫັ້ນແຫຼະ ແນະນຳ ແລ້ວກໍກິນອັນນີ້ ນ້ຳກໍກິນອັນນີ້ ມື້ລະຂວດ ຕົວນີ້ນະ. ຕົວໃນມວຍເນາະ ເຊົ້າແລງຄືກັນ. ຄືເຂົ້າໃຈນຳແລ້ວນະ ຈະເອົາໄວ້ເດີ. ອ້າວ ເປັນຊອງ. ບໍ່ ມັນເປັນ ຕົວນີ້ຊອງເດ້ ຕົວນີ້ເດ້. ມັນເປັນຊອງເດ້. ເປັນຊອງ ກ້ອຍສະໜຳບໍ່ຕົວນີ້? ບໍ່ ລັກສະກະເພາະ. ບໍ່ ນ້ຳນີ້ເດ້ ໃສ່ນີ້ເດ້. ກ່ອນອາຫານ 30 ນາທີ. ມັນເປັນນ້ຳນີ້ເດ້ ນ້ຳ. ນ້ຳຕົວນີ້ບໍ່? ກິນຕົວນີ້ກ່ອນ. ຄັນຊິວ່າກໍໃສ່ພໍປະມານນັ້ນແຫຼະ ເຮົາກິນ ຄືເຮົາກິນກາແຟຫັ້ນແຫຼະ ອັນນີ້ນະ ປະມານນີ້. ຕໍ່ຊອງນະເນາະ. ຕໍ່ຊອງນະ. ໃສ່ຊອງ ໃສ່ຈອກກໍໄດ້ເນາະ. ໃສ່ຈອກກໍໄດ້ ຫຼືວ່າ ໃສ່ຈອກເອົາ ຕາມເຮົາສະດວກນະ. ກິນນ້ຳຕົວນີ້ເລີຍບໍ່ເນາະ ບໍ່ຊຽງ? ນ້ຳນີ້ໂລດແຫຼະ ເນາະ. ນ້ຳເກືອແຮ່ເດ້ນີ້ນະ ນ້ຳເກືອແຮ່ເດ້ນີ້ ກິນບໍ່ໄດ້. ເນາະ ເຂົ້າໃຈບໍ່ບັດນີ້? ກະໃນຈາຍົງ ທີ່ຈອຍຈາ ຈອຍຈາຢູ່ດອຍ ຈາເຮົາຍ່ວງນະຮຳ. ຈາດອຍໄປ. ແມ່ນ. ນັ້ນແຫຼະ ນັ້ນກໍກິນຊອງໜຶ່ງ. ແມ່ນ ໃຫ້ຈາດອຍເຈີ ໃຫ້ຈາເຮົານະຮຳ. ກິນຊອງ ອັນນີ້ ຕົວນີ້ແມ່ນເມັດໜຶ່ງເດີ ນີ້ເດີ. ແນວລະເມັດໝົດນີ້ ເຊົ້າແລງຄືກັນນີ້. ບໍ່ໄຫວແລ້ວນ້ອງລາ ເມົາລົດ. ເຈີບໍ່? ລົງໄປເມົາ ຮັກແຕ່ຮັກແດນວິນເລີຍວະ ໄປຮອດໂຮງບານຢ້ານບາດນີ້ ເຮົາບໍ່ຢາກເຂົ້າ. ໂອ້ ຢ້ານໂຮງບານ. ຊື່ໄດ້ຢ້ານ. ເນາະ ເຂົ້າໃຈບໍ່ທາງ? ໄປເຂົ້າໄປນັ່ງແລ້ວບໍ່ກ້າເຂົ້າ ນັ່ງຢູ່ເນາະ. ແນວລະເມັດ ກໍຄືເຈົ້າຈ່າຍຍອດເອົາ ງວດເຮົາຍ່ອງ ເຮົາກັນງວດ ງວດເຮົາຍ່ອງ. ແມ່ນ ແມ່ນ ອັນນີ້ ຫັ້ນແຫຼະ ກິນ ກ້ອຍແນວລະຊອງນີ້ເດີ. ເອົາຈອກນ້ຳມາສົ່ງໃຫ້ລາວ ນ້ຳຕີໆ ແລ້ວກໍ ຈອກງວດ ເດີ. ນັ້ນແຫຼະ. ເອົາສົ່ງໃຫ້ລາວກິນກ່ອນເຂົ້າໂລດ. ແມ່ນແຫຼະເນາະ ໃສ່ຈອກມີບໍ່? ເຫັນໄໝລະ ຈອກກ້ອຍກ່ອນ. ອັນນີ້ນ້ຳເປັນຕູ້ຂ້າງຫຼັງ. ເພາະວ່າຢ້ານເພິ່ນບໍ່ເຂົ້າໃຈ. ເອົາມາ ໂດຍ ມານີ້ນ້ຳນະ ເອົາ ນີ້. ໂອ້ຍເນາະ ເຊົາໄວໆເດີປະຕູເອີຍ ຄັນບໍ່ເຊົາງົວ ໄດ້ຂາຍງົວໄດ້ເດ ແບບນີ້ໄດ້. ຂາຍແລ້ວ. ເອົາ ແມ່ຕູ້ເວົ້າຢູ່ມື້ກີ້ຫຼັງ ແມ່ຕູ້ວ່າຂາຍງົວແລ້ວ ເຮັດຈັ່ງໃດມັນຈຳເປັນເລີຍແລ້ວວ່າ. ຂາຍງົວຍັງເອົາໄວ້ໃຫ້ລູກຕາຍ ຕາຍເອົາ ເອົາ. ເອົາໃສ່ອີກນ້ຳກໍໄດ້ໜຶ່ງ. ໄດ້ແລ້ວ ເຮົາຕີບັດນີ້. ງົວເພິ່ນສອງໂຕ ງົວເພິ່ນເນາະ. ງົວບໍ່ຫຼາຍເນາະ. ໂຕໜຶ່ງກໍຈັກຊິໄດ້ຈັກລ້ານຕິ. ໂອ້ຍ ໂຕໜຶ່ງກໍຊິໄດ້ຮອດບໍ່ 3 ລ້ານ 4 ລ້ານ ກໍໄດ້ 4 ລ້ານແລ້ວ. ງົວກໍບໍ່ເປັນລາຄາ ຢ້ຳໂຕບັກໃຫຍ່ກໍ 3 ລ້ານໜຶ່ງ. ເອົາ ຍົກໂລດ ປະຕູຍົກເບິດຫັ້ນລະ ກິນໂລດ ຕຶກບາດດຽວໂລດ ແລ້ວກໍກິນໝາກໄມ້ໝາກຕອກນີ້ແຫຼະເດີ. ເຂົ້າໃຈແລ້ວນີ້ເນາະ. ເກັບໄວ້ ອັນນີ້ກໍ ມັນບໍ່ແຕກກໍປະສົມໃໝ່ ກ້ອຍໃໝ່ເນາະ. ນ້ຳໃສ່ອີກ ແມ່ນ ບໍ່ແຕກກໍໄດ້. ອັນນີ້ມື້ອື່ນຈະກິນຕົວນີ້ເດີ ຂະເຍົາກິນເບິດຂວດ ມື້ລະຂວດ. ຢ້ຳອີກ ຢ້ຳອີກ ເທື່ອໜຶ່ງເນາະ. ຕົວນີ້ແມ່ນຈາຍ່ວງຮຳເນາະ ແມ່ຈານີ້ ເມື່ອຈານີ້ກິນນະ ຈາດອຍ ຈາດອຍ ເມື່ອຈາດອຍ ຈາໄດ້ອັນ ມາອັກ ແນວລະເມັດໝົດນີ້. ເຈົ້າຈາບິດລະໄງຊັ້ງ ຈາຕະເລີຍ ຈາຕະບື ຊິຖາມນ້ອງລັງອີກ ກ່ອນເນາະ. ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ແນະນຳທາງ ໂດຍ ພໍ່ເພິ່ນເນາະ ແລ້ວກໍທາງນ້ອງລັງ. ເຂົ້າໃຈເທື່ອນ້ອງລັງ ອັນນີ້ ທາງນ້ອງລັງເພິ່ນກໍເມົາລົດ ບໍ່ໄຫວ ເມົາລົດເນາະ ເນາະ. ຈັກນາທີແລ້ວເຮົາ ບໍ່ຄົບ 23. ໂອເຄຊະເນາະພີ່ນ້ອງເນາະ ມີແຕ່ວ່ານຳພາທາງປະຕູລາວໄປກວດ ແລ້ວກໍເຮົາຮູ້ຜົນກວດນຳກັນ ແລ້ວກໍເປັນທີ່ ຄັນຊິວ່າກໍໂລກຄົນລວຍເນາະ ຄັນຊິວ່າກໍ ເພາະວ່າມັນກ່ຽວກັບຫົວໃຈ ຕົວນີ້ກໍສຳຄັນນະພີ່ນ້ອງ. ຖ້າວ່າເປັນໄປໄດ້ກໍພາລາວໄປດ່ວນ ດ່ວນເທົ່າໃດຍັງດ່ວນ ເພາະວ່າອາການມັນເລີ່ມ ເພາະວ່າອັນນັ້ນລາວມັນຕົກລົງຫຼາຍດີດອກ ຕົກລົງຫຼາຍກໍຂຶ້ນດົງໆຫັ້ນນະ ຖ້າວ່າມັນບູບລົງມານີ້ແມ່ນອາດຈະຫຼັບເລີຍນະພີ່ນ້ອງເອີຍເນາະ. ຕາມທີ່ແພດເພິ່ນກໍບໍ່ຢາກໃຫ້ມາຊ້ຳ ເພິ່ນວ່າຢາກໃຫ້ຍິງໄປໂຮງໝໍແຂວງ ເພາະວ່າຢູ່ໂຮງໝໍແຂວງນີ້ມີເຄື່ອງກ່ຽວກັບອັນນ່າທາງຫົວໃຈນັ້ນມີຄົບ ກ່ຽວກັບຜົນຕວດຫຍັງນະພີ່ນ້ອງເອີຍເນາະ. ແຕ່ວ່າເລື່ອງຄ່າໃຊ້ຈ່າຍ ເລື່ອງວັນເວລາເນາະ ມັນກໍຫຼາຍສິ່ງຫຼາຍເຫດຫຼາຍປັດໄຈ ຮູ້ສາເຫດເບື້ອງຕົ້ນ ແລ້ວກໍເລີຍພາລາວມາບ້ານພີ້ແຫຼະພີ່ນ້ອງ. ກໍຂຶ້ນຢູ່ກັບທາງຄອບຄົວລາວ ບາດນີ້ຊິປຶກສາກັນແນວໃດກໍຈັ່ງວ່າກັນແຫຼະພີ່ນ້ອງເນາະ. ທາງບໍ່ຊຽງກໍຖືວ່າທາງບໍ່ຊຽງກໍຊ່ອຍໄດ້ເທົ່າທີ່ເຮົາຊ່ອຍນັ້ນແຫຼະພີ່ນ້ອງເນາະ. ສ່ຳນັ້ນລະ ໄປຫັ້ນແຫຼະເດີຫຼ້າເດີ. ພາກັນຫາຍໄວໆເດີພໍ່ຕູ້ເດີ. ໂດຍ ແນະ ມື້ອື່ນດຽວຊິມາຢ້ຽມຢາມໃໝ່ເດີ. ໃຈອັນ ໃຈອັນ ໂດຍ ຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ສູ້ໆເນາະ. ທັງນ້ອງລັງ ລູກເຕົ້ານຳກັນສູ່ຄູ່ສູ່ຄົນຫັ້ນແຫຼະ. ບ້ານກຳລັງເລີ່ມສ້າງ ບັດພໍ່ວ່າມັນເລີ່ມປ່ວຍພີ່ນ້ອງເອີຍ ຈັກຊິເບິ່ງທາງໃດທາງຢ່າບາດນີ້ເນາະ. ຈັ່ງໃດກໍສູ້ໆ ດີທີ່ວ່າມີທີມງານລະ ພໍໄດ້ມາເບິ່ງ ພໍມາບຸນວຽນອັບເດດຢ້ຽມຢາມເນາະ. ເອົາລະ ຄິດໃຫ້ໃຈສະບາຍ ບໍ່ຕ້ອງຄິດຫຍັງຫຼາຍ ກິນເລີ່ມໝາກໄມ້ເດີ. ໄປລ້າງກ່ອນກໍໄດ້ ລ້າງແຫຼະ ມາລຸກໃຫ້ພໍ່ກິນເດີຫຼ້າເດີ. ລ້າງມາໃໝ່. ໂອເຄ ໄປຊະເນາະ ບໍ່ຊຽງກໍຊິໄດ້ລ່ຳລາກ່ອນບາດນີ້. ເອົາ ພໍ່ຕູ້ເດີ ສະບາຍດີເດີ. ໂອເຄ ໄປເນາະ. ດຽວມາເບິ່ງວິວຂ້າງນອກພີ້ກ່ອນ. ໂອ້ຍ ເປັນແນວໃດເນາະ ໄປ 3 ໂມງເນາະ ຕອນນີ້ 5 ໂມງ 6 ໂມງພໍດີເລີຍພີ່ນ້ອງເອີຍ. ຄ່ຳພໍດີຫັ້ນແຫຼະ ເກັບໄວ້ດີໆ ຢາເດີ. ໄປ ອັນນັ້ນລະພີ່ນ້ອງເອີຍ. ທາງບ້ານເຮືອນຊານລານຊ່ອງນີ້ກໍຍັງບໍ່ທັນໄດ້ດຳເນີນການເນາະ ຕັ້ງແຕ່ມື້ຍົກພຸ້ນລະພີ່ນ້ອງເອີຍ. ລໍເບິ່ງຟ້າຝົນອາກາດເນາະ. ໂອ້ຍ ເຂົາເຈົ້າກໍມາຢ້ຽມຢາມເບິ່ງພີ່ນ້ອງເນາະ ເຕັມຢູ່. ໄປເນາະ ກະຫັ້ນແຫຼະພີ່ນ້ອງເນາະ ສຸກທາງກາຍ ສະບາຍທາງໃຈ ທາງຜູ້ເບິ່ງທາງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ ຫາກິນເຂົ້າກິນນ້ຳກ່ອນບັດນີ້ພີ່ນ້ອງເນາະ. ເຂົ້າທ່ຽງບໍ່ໄດ້ກິນຊ້ຳ ມາຍິງມາແລ້ວກໍເບິ່ງທາງພໍ່ນ້ອງເພິ່ນນີ້ແຫຼະ ກະນີ້ແຫຼະພີ່ນ້ອງເນາະ. ຍັງວ່າກັນບັດນີ້ເນາະ ມື້ອື່ນຈັ່ງຊິມາຢ້ຽມຢາມລາວໃໝ່ເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງເອີຍເນາະ.